ໂອ້ ສະວິງຂຶ້ນໄປພັດດຽວເລີຍເນາະ. ຜ່ານໄປກ່ອນກໍໄດ້. ໂອກາດທີ່ວ່າມັນຈະຂຶ້ນໄປຕໍ່ກໍມີຢູ່ ເພາະວ່າ MACD ຕັດນະ. ແລ້ວກໍມີ ຖ້າວ່າໄຊເວນີ້ມັນກໍສ່ຽງທີ່ວ່າຈະພັກຕົວເນາະ. ເພາະສະນັ້ນກໍຜ່ານໄປກ່ອນກໍໄດ້ເນາະ. ອໍເດີໃດບໍ່ໝັ້ນໃຈເຮົາກໍຜ່ານໄປກ່ອນ. ອໍເດີໃດໝັ້ນໃຈໜ້ອຍໜຶ່ງກໍຈັ່ງຄ່ອຍອອກກໍໄດ້. ອອກຈາກໄມ້ແລ້ວ ອອກຈາກໄມ້ແລ້ວ. ອອກໄປສາມອໍເດີ ສີ່ອໍເດີເນາະ. ເອົາ ຖືວ່າວິນສອງ ເອົາສາມອໍເດີ ວິນສອງ 1,000. ແນ່ໆໆ ປິດຂຽວນ້ອຍໆໃຫ້ເນາະ. ປາດ ແຕ່ຈັງຫວະນີ້ນີ້ ແຕ່ວ່າບໍ່ໄຊເວນີ້ ຕາມ MACD ນີ້ຕັດແລ້ວນີ້ ຕາມ MACD ຕັດເດ້ ແຕ່ວ່າຫ້ອຍໆຢູ່ເນາະ. ເອົາ ຈັ່ງໃດກໍຕາມ ຂໍໃສ່ MACD ກ່ອນ ຊື້ກ່ອນ ຊື້ຂຶ້ນໄປກ່ອນຈັງຫວະນີ້. ເບິ່ງວ່າມັນຊິບໍ່ສະຫຼັບຫຼາຍປານນັ້ນ. ໂອ້ ປາດ ເບົາເກີນໄປ ເກີນໄປ. ໂອ້ຍ MACD ຕັດຂຶ້ນໄປໜ້ອຍດຽວໜຶ່ງເນາະ. ຜັກດັນດູ ຕ່ຳແນວຮັບແລ້ວ ເຊັນລາຄາ. ຂຶ້ນໄປ ຂຶ້ນໄປ. ໂອ້ ແຮງຊື້ກໍຜັກດັນຢູ່. ຂຶ້ນໄປ. ໂອ້ ແຮງຊື້ຮຸນແຮງເນາະ. ໂອ້ ຂຶ້ນໄປ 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 ຂຶ້ນໄປ. ຖືວ່າຮຸນແຮງເກີນ ແຮງຊື້ນີ້. ໂອເຄ ນີ້ ຖືວ່າຊ່ວງ ລົງບ້ານຍາວໆ ຂຶ້ນໄດ້ເສີຍ. ຖືວ່າຊ່ວງນີ້ມັນຕ່ຳແນວຮັບເດ້ເນາະ ແນວຮັບເດ້. ຈຸດນີ້ເປັນຈຸດແຮງຊື້ນະ. ເບິ່ງອໍເດີນີ້ກໍແຮງຊື້ຂຶ້ນໄປ ອໍເດີນີ້ກໍແຮງຊື້ຂຶ້ນໄປ. ສະນັ້ນມັນຈຶ່ງຂຶ້ນໄປໄດ້ເນາະ. ຍັງຜັກດັນລົງອີກເນາະ. ມັນຍັງບໍ່ຫຼຸດແນວຮັບເລີຍຈັງຫວະນີ້. ແຕ່ວ່າມັນກໍຍາວເກີນເນາະ. ຖ້າຍາວເກີນນີ້ເຮົາຜ່ານໄປກ່ອນກໍໄດ້. ປາດ ເມື່ອກີ້ຖືວ່າມັນໃຊ້ແນວຮັບນີ້ປະໂຫຍດເກີນເນາະ. ໂອ້ ແນວຮັບນີ້ ເອົາ ມັນຫຼຸດແນວຮັບລົງມາແລ້ວເນາະ. ຫຼຸດແນວຮັບລົງມາແລ້ວ. ເອົາ ຫຼຸດແນວຮັບລົງມາແລ້ວກໍຍັງກັບຂຶ້ນໄປໄດ້ຊະໄດ້. ອໍ ໃນຈຸດນີ້ກໍບໍ່ມີເນາະ ແນວຮັບເນາະ. ຖືວ່າມັນຫຼຸດລົງມາໄດ້. ຕົວແນວຮັບຕົວນີ້ນີ້ ໃຊ້ໄດ້ຜົນແຕ່ອໍເດີດຽວ. ອັນນີ້ບາງຄັ້ງມັນກໍໃຊ້ໄດ້ຜົນດີເດ້ແນວຮັບແນວຕ້ານນີ້ເນາະ. ບາງຄັ້ງກໍໃຊ້ຍາກໆໜ້ອຍໜຶ່ງ. ເອົາ ຜັກດັນຂຶ້ນອີກຈົນໄດ້ເນາະ. ເຮົາສັງເກດເບິ່ງ MACD ນີ້ມັນພັນໆກັນໄປເນາະ. ເອົາ ຈວດຊື້ຂຶ້ນໄປອີກໜຶ່ງອໍເດີ ຈວດຊື້ຂຶ້ນໄປອີກໜຶ່ງອໍເດີ. ຈັງຫວະນີ້ນີ້ ມັນແຮງຊື້ຜັກດັນຮຸນແຮງເກີນ. ໂອກາດທີ່ຈະທະລຸ ກໍຊິທະລຸຂຶ້ນໄປໄດ້ກໍມີ. ເອົາ ຜັກດັນຂຶ້ນ ຜັກດັນຂຶ້ນ ຜັກດັນຂຶ້ນຈົນໄດ້. ແຮງຊື້ນີ້ ໂອ້ ຂຶ້ນໄປແລ້ວເນາະ ຂຶ້ນໄປແລ້ວ. ຈັງຫວະນີ້ນີ້ ສະແດງວ່າໂອກາດສູງ ໂອກາດສູງ. ເວີຍ ໂອເຄ. ຖ້າວ່າຜັກດັນຂຶ້ນນີ້ຈົນໄດ້. ຈັງຫວະນີ້ເນາະ. ກໍຖືວ່າແຮງຊື້ນີ້ຮຸນແຮງເກີນເນາະ ຊື້ຮຸນແຮງເກີນ. ມາ ອໍເດີຕໍ່ໄປ ອໍເດີຕໍ່ໄປ ອໍເດີນີ້ຜ່ານໄປກ່ອນ. ປາດ ຕະຫຼາດສະວິງແຮງເນາະຈ້າ. ກໍຖືວ່າສະວິງຂຶ້ນໄປໃຫ້ໄດ້ເນາະ. ເອົາ ກໍຖືວ່າສະຫຼັບເດ້ນີ້ ຖືວ່າຈະໄຊເວກໍໄຊເວສະຫຼັບໜ້ອຍໜຶ່ງເດ້ ສະຫຼັບຂຶ້ນໄປໜ້ອຍໜຶ່ງເນາະ ຂຶ້ນໆລົງໆ ຂຶ້ນໆລົງໆ. ແຕ່ວ່າມັນຜັກດັນຂຶ້ນໄດ້ນີ້ກໍໂອເຄຢູ່. ເອົາ ກໍຖືວ່າຈາກຈຸດນີ້ເນາະ ໂອ້ ຈາກຈຸດນີ້ກໍຖືວ່າມາໄຊເວຢູ່ນີ້ເນາະ ໄຊເວ ໄຊເວຢູ່ນີ້. ໄຊເວໜ້ອຍໜຶ່ງ ກໍຖືວ່າຕ້ອງໄດ້ຄ່ອຍໆໄປ. ຖ້າວ່າມັນຂຶ້ນໄປງາມໆນີ້ ວ່າຈະຜັກດັນໄປຂຶ້ນໄປງາມໆກໍບໍ່ເຮັດເນາະ ແຕ່ວ່າມັນຂຶ້ນຢູ່ສະຫຼັບໆ ຊ່ວງນີ້ຫຼາຍອໍເດີສະຫຼັບຢູ່. ເອົາ ສະຫຼັບກໍບໍ່ເປັນຫຍັງ ເພາະວ່າເຮົາຍັງເຂົ້າຕະຫຼາດໄດ້ຢູ່ ແລ້ວກໍຕ້ອງໄປເອົາຕະຫຼາດ NBNB ນີ້ກ່ອນ. ເອົາ ຖືວ່ານີ້ ວ້າວ ສັງເກດເບິ່ງ MACD ນີ້ພັນຂຶ້ນພັນລົງ ພັນຂຶ້ນພັນລົງແບບນີ້ ກໍສະແດງວ່າຢູ່ໃນຊ່ວງໄຊເວແທ້ໆແຫຼະນີ້ ຕ້ອງໃຊ້ແນວຮັບແນວຕ້ານຫຼາຍນະເນາະ. ເບິ່ງຊ່ວງນີ້ກໍຖືວ່າຊ່ວງໃນແນວຕ້ານໄລຍະສັ້ນເນາະ ແນວຕ້ານໄລຍະສັ້ນ. ໂອ້ ແທ່ງຄູ່ມາບໍ່ຈັກນີ້. ເອົາ ຊື້ຂຶ້ນໄປໜຶ່ງອໍເດີເນາະ ຈັງຫວະນີ້ ຄູ່ສອງ ຄູ່ສອງ ສອງຂຽວ ສອງແດງ. ໂອ້ຍ ກໍຈະຫຼຸດລົງມາແລ້ວ ກໍຈະຫຼຸດລົງມາແລ້ວ. ຜັກດັນຂຶ້ນໄປກັນບໍ່ໄດ້ເນາະ ເຈີດຂຶ້ນເຈີດລົງ ເຈີດຂຶ້ນເຈີດລົງ. ປາໂທ້ ອາດຈະສອງຄູ່ຂຽວໃຫ້ກ່ອນເນາະ ສອງຄູ່ແດງນີ້ກະ ປັບ ໂອ້ ບໍ່ໄດ້ແລ້ວດຽວນີ້ ໄດ້ປ່ຽນ ເອົາ ຊອກປ່ຽນກາບໃໝ່ກ່ອນ ມາທີ່ບິດຄອຍເນາະ. BNB ນີ້ຄ່ອນຂ້າງວ່າໄຊເວຫຼາຍໂພດລະ ເຂົາວ່າໄຊເວຫຼາຍໂພດລະ. ມາທີ່ບິດຄອຍເດີ ບາດນີ້ເນາະ ມາທີ່ກາບບິດຄອຍ ເປັນເທຣນຂາຂຶ້ນໜ້ອຍໜຶ່ງຢູ່ເນາະ ກາບບິດຄອຍນີ້ ລົງມາແລ້ວກໍຂຶ້ນໄປໜ້ອຍໜຶ່ງ. ເມື່ອກີ້ມັນໄຊເວເກີນໄປລະ. ເອົາ ສຳລັບບິດຄອຍຊ່ວງນີ້ ຖ້າວ່າຢູ່ໃນຊ່ວງຕາມເທັກນິກ MACD ນີ້ກໍຖືວ່າໄດ້ງາມຢູ່ ຖ້າຂຶ້ນໄປຕາມຈັງຫວະແບບນີ້ ຫຼືວ່າເບິ່ງໃນແນວໂນ້ມຂອງຕະຫຼາດນີ້ກໍໄລຍະສັ້ນນີ້ກໍຂຶ້ນໄປງາມຢູ່. ບ້າ ກໍສະວິງອໍເດີນີ້ເນາະ ສະວິງລົງມາເລີຍ ເຫັນໄໝ? ເອົາ ຖ້າສະວິງເກີນໄປ ອໍເດີນີ້ກໍຜ່ານໄປກ່ອນໜຶ່ງອໍເດີກໍໄດ້ ຜ່ານຂຶ້ນໄປໜຶ່ງອໍເດີກ່ອນກໍໄດ້. ເຂົ້າມາປຶບ ຢາກສະວິງປັບເນາະ ຕອນມັນນິ່ງໆຢູ່ ຕອນນິ່ງໆກະບໍ່ໄດ້ເນາະ. ເອົ້າ ກໍຂຶ້ນໄປຕໍ່ຊິເນາະ. ສະວິງລົງມາໜ້ອຍໜຶ່ງ ແລ້ວກໍຂຶ້ນໄປຕໍ່ເນາະ ສະວິງລົງມາ ຂຶ້ນໄປຕໍ່ ບາດໂນ້ມລົງມາໜ້ອຍໜຶ່ງ ກັບເປັນເທຣນກໍຂຶ້ນໄປອີກ. ເອົາ ອໍເດີນີ້ກໍໄປທີ່ 20 ຫຼຽນ. ປາ ຖ້າວ່າຂຶ້ນໄປໄດ້ ຂຶ້ນໄປໄດ້ນີ້ ຜັກດັນຂຶ້ນໄປຕໍ່ ໂອກາດຢູ່ນະ. ເອົາ ອໍເດີນີ້ຊື້ຂຶ້ນໄປໜຶ່ງອໍເດີເນາະ ທຸກຄົນກໍຕາມໄດ້ສ່ວນໄດ້ ໂອກາດທີ່ເຮົາຈະຂຶ້ນໄປຫາແທ່ງທຽນ ເພິ່ນວ່າຊ່ວງນີ້ນີ້ກໍມີຢູ່. ບາດ ຜັກດັນໜ້ອຍໜຶ່ງກະ ເອົາ ຂຶ້ນໄປ ຂຶ້ນໄປ. ໂອ້ ຍັງເທລົງມາເສີຍເນາະ ຍັງເທລົງມາເສີຍ. ຈາກຈຸດນີ້ຂຶ້ນໄປ ຂຶ້ນໄປໄດ້ບໍ່ ຂຶ້ນໄປໄດ້ບໍ່? ຜັກດັນຂຶ້ນ ຜັກດັນຂຶ້ນ ຜັກດັນຂຶ້ນ. ໂອກາດມາແລ້ວ ໂອກາດມາແລ້ວ ໂຈດເຂົ້າໄປ. ໂອເຄ ສັງເກດເບິ່ງວ່າແນວໂນ້ມຂອງຕະຫຼາດນີ້ຍັງຂຶ້ນຢູ່. ໂອເຄ ງາມໆ. ຈັງຫວະນີ້ຂຶ້ນໄປຢ່າງສວຍງາມ ຂຶ້ນໄປຢ່າງສວຍງາມ. ໂອ້ ຜັກດັນຂຶ້ນໄປ ເທຣນຂາຂຶ້ນ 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 ຂຶ້ນໄປນີ້ກໍຊິງາມຢູ່. ມາ ຍັງຕາມເທຣນ ຊື້ອີກໜຶ່ງອໍເດີ ຈັງຫວະນີ້. ໂອ້ຍ ຍໍລົງນິດໜຶ່ງກ່ອນ ຍໍລົງນິດໜຶ່ງກ່ອນ ຫຼືວ່າທະລຸຂຶ້ນໄປ ອໍເດີຕໍ່ໄປ ທະລຸຂຶ້ນໄປ ທະລຸຂຶ້ນໄປ ທະລຸຂຶ້ນໄປ. ຈັງຫວະນີ້ມີໂອກາດທະລຸຂຶ້ນໄປ ທະລຸຂຶ້ນໄປໄດ້ນີ້ກໍມີໂອກາດສູງ. ຈັງຫວະນີ້ໂອກາດສູງທີ່ວ່າຈະຕັດຂຶ້ນໄປຫາແນວຕ້ານພີ້ເນາະ. ແນວຕ້ານໂຕນີ້ນີ້ໃຊ້ບໍ່ໄດ້ແລ້ວ ມາຫາແນວຕ້ານນີ້ແນ່ນອນແລ້ວ. ຈັງຫວະນີ້ກໍຖືວ່າຂະໜານກັນຂຶ້ນໄປຢ່າງສວຍ. ໂອກາດນິ່ງໆ ໃນ ມາຫາຈັງຫວະນີ້ພໍດີແລ້ວເນາະ 2-0-1 ວິນ ໂອເຄ ກໍຖືວ່າຈັດໄປຢ່າງສວຍ ຈັດໄປຢ່າງສວຍງາມ ຜັກດັນຂຶ້ນໄປໄດ້ ຜັກດັນຂຶ້ນໄປໄດ້. ຖ້າຕະຫຼາດນິ່ງໆ ງາມໆ ນີ້ກໍເປັນຕາໄປຕໍ່ເນາະ ເປັນຕາໄປຕໍ່ຢູ່. ໂອເຄ ຕາໄປຕໍ່ຢູ່ 15 ເນາະ. ມາ ຍັງຊື້ຂຶ້ນໄປອີກໜຶ່ງອໍເດີ ປານນີ້ ປາດໂທ້ ຂຶ້ນໄປງາມເນາະ ຂຶ້ນໄປງາມ ເຮົາຈະບໍ່ສວນເດັດຂາດ ຕາມເທຣນຂຶ້ນໄປຢ່າງດຽວ ຕາມເທຣນຂຶ້ນໄປຢ່າງດຽວ. ຕະຫຼາດນິ່ງນີ້ມີໂອກາດວິນຫຼາຍອໍເດີຕິດນະເນາະ ເທຣນຂາຂຶ້ນນີ້ ເທຣນຂາຂຶ້ນ ຂາຂຶ້ນ ຂາຂຶ້ນໄປນີ້ກໍມີໂອກາດວິນສູງ. ຈັງຫວະນີ້ ເອົາ ອຸ້ຍ ຂຶ້ນໄປກ່ອນ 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 ນິ່ງໄປກ່ອນໄດ້ ຂຶ້ນໄປໄດ້ ຂຶ້ນໄປໄດ້ ຂຶ້ນໄປຫາແນວຕ້ານນີ້ກ່ອນກໍດີເນາະ ແນວຕ້ານນີ້ ຈັງຫວະນີ້ ມີໂອກາດສູງ ມີໂອກາດສູງ 1-0 ໂອເຄ. ມາ ຖ້າວິນກໍຈະໄປຕໍ່ເນາະ ຖ້າວິນກໍຈະໄປຕໍ່. ຕອນນີ້ກໍຖືວ່າໄດ້ໄກເປົ້າແລ້ວ ແຕ່ວ່າມັນຍັງວິນຢູ່ ເຮົາກໍຈະໄປຕໍ່. ຖ້າວ່າພາດປຶບ ເຮົາຈຶ່ງຈະພັກເນາະ. ຖ້າວິນກໍຈະໄປຕໍ່ຢ່າງດຽວ. ມາ ຈັງຫວະນີ້ເທຣນຂາຂຶ້ນງາມໆ ຕາມຊື້ອີກໜຶ່ງອໍເດີເນາະ. ມາ ຈະວິນໄປຕໍ່ຈົນໝົດເວລາ. ເທຣນຂາຂຶ້ນເຮົາກໍຈະບໍ່ສວນ. ເຂົ້າໃຈອາຈານ ຕາມເປົ້າ ຕາມເປົ້າ. ໂອເຄ ຕາມເປົ້າແລ້ວກໍພັກເນາະ ຖອນກໍດີ. ມາ ອໍເດີນີ້ເທຣນຂາຂຶ້ນກຳລັງງາມເນາະ. ເຮົາອອກອໍເດີຊື້ຂຶ້ນໄປອີກໜຶ່ງອໍເດີນະ. ໂອ້ ໃນວ່າແລ້ວ ຖ້າວ່າເທຣນຂາຂຶ້ນງາມໆນີ້ ມັນມີໂອກາດວິນຫຼາຍອໍເດີເນາະ. ຈັງຫວະນີ້ເຮົາຕາມຊື້ຂຶ້ນໄປນະ ຜັກດັນ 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 ຜັກດັນ. ຊ່ວງງາມນີ້ ໂອກາດວິນງາມໆຫຼາຍອໍເດີເນາະ ໂອກາດວິນງາມໆຫຼາຍອໍເດີ. ໂອເຄ ໂອ້ ກໍຕາມເປົ້າໝາຍເນາະ ຕາມເປົ້າໝາຍ ກາຍເປົ້າ ໜຶ່ງ ສອງ ສາມ ສີ່ ມາ ສາມ ສີ່ ເນາະ. ເອົາ ຢາກຊິຊື້ຂຶ້ນໄປໜຶ່ງອໍເດີເນາະ ປັບ ຊື້ຂຶ້ນໄປໜຶ່ງອໍເດີ. ເອົາ ຊື້ຂຶ້ນໄປໜຶ່ງອໍເດີ ຈັງຫວະນີ້. ໂອ້ຍ ປາດ ເນັດມີບັນຫາໜ້ອຍໜຶ່ງ. ເຮັດບໍ່ໄດ້ສະບາຍ. ໂອ້ ຕາຍຫ່າລະ. ໂອ້ ເນັດບໍ່ໄດ້ເນາະ ເນັດຫຼຸດ ກໍຖືວ່າເນັດຫຼຸດໄປ. ອ້າວ ເມື່ອກີ້ຖືວ່າພາດໄປເນາະ ພໍດີເນັດຫຼຸດ ຈັ່ງໃດເນາະ. ເອົາ ກໍຖືວ່າໄດ້ພັກກ່ອນກໍໄດ້ເນາະ ໄດ້ພັກກ່ອນກໍໄດ້ ພໍດີເນັດ ຈັກອໍເດີໜຶ່ງໄດ້ບໍ່ອາຈານ? ເນັດຫຼຸດມີບັນຫາລະ. ກໍຖືວ່າເຮົາວິນມາສີ່ອໍເດີຕິດແລ້ວເນາະ ກໍຈະຕາມທີ່ເຮົາເວົ້າແລ້ວເນາະ. ປ້າແມ່ ວິນຫຼາຍອໍເດີທຸກຄົນເນາະ ວິນຫຼາຍອໍເດີລະ ວິນຫຼາຍອໍເດີລະ ກໍຖືວ່າຕາມເປົ້າໝາຍແລ້ວແຫຼະ. ກຳໄລທີ່ ອໍເດີໜຶ່ງຈານ ອໍເດີໜຶ່ງ ອໍເດີແທງ 78 ເນາະ 78.75. ເອົາ ທຸກຄົນເນັ້ນມີກຳໄລແລ້ວກໍພັກຖອນເນາະ ມັນກໍຈະເອົາປະມານນີ້ກ່ອນ ເພາະວ່າເນັດຫຼຸດມີບັນຫາໜ້ອຍໜຶ່ງເມື່ອກີ້ເນາະ. ແຕ່ວ່າເຮົາອອກອໍເດີຊື້ຂຶ້ນໄປ ແຕ່ວ່າມັນລົງພັກຫຍໍ້ຕົວເນາະ ບໍ່ເປັນຫຍັງ. ໂອເຄ ມີກຳໄລຕາມເປົ້າແລ້ວກໍຢາກໃຫ້ທຸກຄົນພັກຖອນເດີ ກໍບວກຫຼາຍອໍເດີຢູ່ເນາະ ບວກຫຼາຍອໍເດີຢູ່ແມ່ ສາມສີ່ອໍເດີຕິດ ສາມອໍເດີຕິດ ສີ່ອໍເດີຕິດເນາະ. ບວກໜຶ່ງ ແລ້ວກະພາດ ບວກສາມ ວິນສາມ ແລ້ວກະພາດໜຶ່ງ ວິນສີ່ ແລ້ວກະພາດໜຶ່ງເນາະ. ອາຈານ ອໍເດີນີ້ໄດ້ບໍ່ອາຈານ? ເອົາ ບໍ່ເປັນຫຍັງລະ ພັກເທົ່ານີ້ແຫຼະເນາະ. ອອກໄປກະຊິມີໂອກາດວິນຢູ່ ມີໂອກາດພາດຢູ່ ແຕ່ວ່າເຮົາຕາມເປົ້າໝາຍແລ້ວ ຢາກໃຫ້ທຸກຄົນເອົາຕາມເປົ້າຂອງຕົວເອງເນາະ. ຕາມເປົ້າຂອງຕົວເອງ ພັກເລີຍເນາະທຸກຄົນເນາະ. ເອົາ ໂຊກດີ ໂຊກດີທຸກຄົນ. ພໍດີເນັດກະຫຼຸດ ຫຼາຍໆຄົນກະອອກໄປແລ້ວເນາະ. ໂຊກດີ ໂຊກດີ ຢ່າລືມຖອນເດີ. ໂອເຄ ຂອບໃຈອາຈານ. ໂດຍ ໂດຍ ຢ່າລືມຖອນ. ໂອເຄ ການເຂົ້າຕະຫຼາດຮອບເຊົ້າເນາະ. ຕະຫຼາດຮອບເຊົ້າຊ່ວງ 10 ໂມງນີ້ກໍຖືວ່າງາມໆເດ້ເນາະ ຂຶ້ນໆງາມ ລົງໆງາມ. ການເຂົ້າຕະຫຼາດນີ້ກໍຖືວ່າວິນດີເນາະ ວິນດີ. ຈາກເລີ່ມຕົ້ນວິນ ແລ້ວກໍພາດໜຶ່ງ ແລ້ວກໍວິນສາມ ພາດໜຶ່ງ ວິນສີ່ ແລ້ວກໍພາດໜຶ່ງ ກຳໄລທີ່ 70 ເນາະ 78.75 72% ພຸ້ນເນາະ ກຳໄລ 70 ປາຍ. ກໍຖືວ່າຕະຫຼາດງາມໆແບບນີ້ເນາະ ກໍເປັນຕາເທຣດຢູ່ ຕາເທຣດງາມແບບນີ້ ບໍ່ສະວິງ ແລ້ວກໍເປັນເທຣນງາມ. ເອົາ ມີກຳໄລແລ້ວກໍພັກຕາມເປົ້າຖອນເນາະ.